ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່. ເຊິ່ງມື້ນີ້ທາງລາຍການຂອງພວກເຮົາກໍໄດ້ຮັບກຽດສຳພາດສິລະປິນແຫ່ງຊາດ ສາຂາວັນນະກຳ, ເຊິ່ງເປັນນັກປະພັນ ແລະ ນັກກະວີອາວຸໂສ ກໍຄືທ່ານນາງ ດາລາ ວີລະວົງ ກັນລະຍາ. ສະບາຍດີ. ສະບາຍດີ. ເຈົ້າ, ກ່ອນອື່ນເນາະ ກໍຢາກຂໍໃຫ້ທ່ານນາງດາລາເວົ້າກ່ຽວກັບຄວາມໝາຍຂອງນາມປາກກາດວງຈຳປາຂອງທ່ານນະ ວ່າມີຄວາມໝາຍຄືແນວໃດ, ມີຄວາມເປັນມາຄືແນວໃດ ຈຶ່ງໄດ້ຕັ້ງຊື່ນາມປາກກາດວງຈຳປາເນາະ. ເຈົ້າ, ດວງຈຳປານີ້ກໍເກີດມາຈາກທີ່ວ່ານະ ສະໄໝ ຄືທຳມະດາແຕ່ກີ້ເຮົາກໍພາກັນມັກເພງຈຳປາເມືອງລາວເນາະ, ໃຜກໍຮ້ອງໄດ້ ໃຜກໍມັກແຫຼະ. ມີຄວາມຊື່ນຊົມໃນເພງນີ້ມາແຕ່ເກົ່າ, ມັກຮ້ອງສະໄໝເປັນນາຍຄູ. ບາດນີ້ກໍຊິເອົາມາເປັນນາມປາກກາຂອງຕົວເອງ ກໍຍ້ອນວ່າມີໄລຍະໜຶ່ງໄປຮຽນຢູ່ຕ່າງປະເທດເນາະ, ໄປຢູ່ສະຫະລັດອາເມລິກາ 2 ປີ. ເວລາຄິດຮອດບ້ານຂຶ້ນມາກໍຮ້ອງເພງດວງຈຳປາໃຫ້ຕົວເອງຟັງ. ເວລາກັບມາ ມາເລີ່ມຂຽນໜັງສື ກໍເລີຍຄິດຢາກເອົາຄຳນີ້ມາເປັນນາມປາກກາຂອງຕົວເອງເທົ່ານັ້ນແຫຼະ. ກໍຍ້ອນມັກເພງນີ້ ແລ້ວກໍເວລາເຮົາຢູ່ໄກບ້ານແລ້ວເຮົາຮ້ອງເພງນີ້ຫັ້ນນະ ມັນເຂົ້າກັນ ມັນເຮັດໃຫ້ເຮົາມີກຳລັງໃຈ. ເຈົ້າ. ໂດຍ ຄັນຊັ້ນ ຢາກໃຫ້ທ່ານຊ່ວຍອະທິບາຍກ່ຽວກັບຜົນງານໃນໄລຍະຜ່ານມາ ທີ່ວ່າທ່ານເຄີຍຜະລິດຜົນງານອອກມານີ້ ມີຜົນງານໃດແດ່ທີ່ວ່າໂດດເດັ່ນ ສ້າງແຮງບັນດານໃຈເນາະ? ກະມີຫຼາຍເລື່ອງຢູ່ທີ່ຄິດວ່າຕົວເອງກະໃຊ້ເວລາຂຽນໃນຕະຫຼອດຊີວິດເນາະ, ຄັນຊິເວົ້າແລ້ວກໍ 60 ກວ່າປີໃນການຂຽນ ເກືອບ 70 ປີ. ເລີ່ມຂຽນມາແຕ່ອາຍຸ 18 19. ເຈົ້າ, ທີ່ໂດດເດັ່ນຫັ້ນກະຕ້ອງຍົກຂຶ້ນມາວ່າເປັນບົວແດງເນາະ, ອັນທຳອິດທີ່ເປັນບົວແດງ ຊຶ່ງເປັນບົດລະຄອນເວທີ ຄວາມຍາວປະມານ 2 ຊົ່ວໂມງເນາະ, ສະແດງໃນປີ 1985 ກໍຖືວ່າເປັນຜົນງານອັນໜຶ່ງທີ່ເຮັດໃຫ້ມີຊື່ສຽງ ແລະ ຕໍ່ມາກໍມີຄຳກອນເນາະ ທີ່ໄດ້ຮັບລາງວັນ ຊຶ່ງໄດ້ຮິບໂຮມເປັນປຶ້ມຮັກດອກຈຶ່ງບອກມານີ້ ແລ້ວກະໄດ້ມີຄຳກອນທີ່ໄດ້ຮັບລາງວັນຊິໄຣຢູ່ໃນຫັ້ນ ກໍຖືວ່າກໍເປັນສິ່ງທີ່ໂດດເດັ່ນອັນໜຶ່ງອີກເນາະ, ເຮັດໃຫ້ເຮົາມີຄົນຮູ້ຈັກ ແລ້ວກະມີຄົນຢາກອ່ານກາບກອນຫັ້ນຫຼາຍຂຶ້ນ. ແລ້ວກະອັນສຳຄັນອັນສຸດທ້າຍທີ່ໄດ້ເຮັດນີ້ ຄິດວ່າແມ່ນເລື່ອງຍາວ ນະວະນິຍາຍຄູ່ສັນຍາ ບໍ່ຮອດ 20 ປີ 10 ປາຍປີລະ ກະເປັນນະວະນິຍາຍເລື່ອງຍາວເຫຼັ້ມທຳອິດທີ່ໄດ້ຈັດພິມແທ້ ເພາະວ່ານິຍາຍຍາວອັນອື່ນມັນຢູ່ໃນໜັງສືພິມເນາະ ບໍ່ໄດ້ຈັດພິມເປັນເຫຼັ້ມ. ຖືວ່າອັນນີ້ກໍເປັນອັນໜຶ່ງທີ່ໂດດເດັ່ນທີ່ສຳຄັນເນາະ. ແຕ່ວ່າປັດຈຸບັນນີ້ປຶ້ມທັງໝົດເຫຼົ່ານັ້ນກໍແມ່ນໝົດລະ ບໍ່ມີອີກແລ້ວ. ໂດຍ ແລະ ໃນໄລຍະຜ່ານມາເນາະ ມີຜົນງານໃດແດ່ທີ່ວ່າທ່ານໄດ້ໃຊ້ເວລາຂຽນດົນທີ່ສຸດ ແລ້ວກະມີຄວາມປະທັບໃຈເປັນພິເສດໃນສ່ວນຕົວຂອງທ່ານເອງເນາະ? ເຈົ້າ, ກະຊິແມ່ນບົດລະຄອນບົວແດງເນາະ ຊຶ່ງເປັນນະວະນິຍາຍຍາວ ແລ້ວເຮົາເອົາມາສ້າງຂຽນເປັນບົດລະຄອນ ແລ້ວເພິ່ນກໍໄດ້ເອົາໄປເຮັດເປັນຮູບເງົາຊື່ບົວແດງຫັ້ນ ກະໃຊ້ເວລາຂຽນຢູ່ ໂອ້ ເກືອບປີເດ້ ເກືອບປີໜຶ່ງພໍດີ ເພາະວ່າໄດ້ຂຽນເປັນບົດລະຄອນແຕ່ລະສາກລະອຽດ ແລ້ວກະໄດ້ຜ່ານການກວດແກ້ບັນນາທິການຂອງຫຼາຍທ່ານ ແລ້ວກະເອົາໄປຝຶກຊ້ອມເປັນບົດລະຄອນ ກໍຍັງແປງໄປອີກ ຂຽນຢູ່ຫັ້ນຈົນຫາກໍຊິໄດ້ມາຈັດພິມຫວ່າງບໍ່ດົນມານີ້ ເພາະວ່າແຕ່ກ່ອນເອົາຫຼິ້ນເປັນລະຄອນ ຖືວ່າເລື່ອງນັ້ນກໍໃຊ້ເວລາດົນ. ເລື່ອງທີສອງທີ່ດົນອີກ ອັນກໍເປັນເລື່ອງຍາວຄືກັນນະ ຄືຄູ່ສັນຍານີ້ ຂຽນຢູ່ 2-3 ປີຈັ່ງແລ້ວ ຂຽນໄປເທື່ອລະໜ້ອຍລະໜ້ອຍ ແລ້ວກະໄດ້ໃຊ້ເວລາເດີນທາງໄປຫຼວງພະບາງຫຼາຍຖ້ຽວ ຈັ່ງຄ່ອຍຂຽນແລ້ວ ເພາະວ່າຕ້ອງໄປເບິ່ງຂໍ້ມູນ. ກາຍກວ່ານັ້ນກໍມີວຽກເລື່ອງແປເລື່ອງຫຍັງນີ້ກໍໃຊ້ເວລາດົນຢູ່ ເຮົາກໍແປຫຼາຍ ແປປຶ້ມຈຳນວນຫຼາຍຢູ່ ກໍໃຊ້ເວລາເປັນ ບາງຫົວກໍຫຼາຍປີກໍມີ ມັນຫົວໃຫຍ່ເນາະ ກໍໃຊ້ເວລາຫຼາຍ ເຮັດຫຼາຍຢ່າງໄປພ້ອມໆກັນ ເຮົາບໍ່ໄດ້ເຮັດວຽກອັນດຽວ. ເຈົ້າ. ໂດຍ ກໍມີສ່ວນໜຶ່ງທີ່ວ່າທ່ານກໍໄດ້ຜະລິດຜົນງານທີ່ວ່າເປັນກ່ຽວກັບວຽກງານແປເນາະ ງານແປປຶ້ມພາສາຕ່າງປະເທດເນາະ. ມັນກໍມີຫຼາຍແບບ ທີ່ເປັນປະຫວັດບຸກຄົນ ກໍມີເລື່ອງແພທຣິກ ເຮນຣີ ຂອງອາເມລິກາຫັ້ນ ເປັນປະຫວັດຂອງນັກການເມືອງຜູ້ໜຶ່ງ ນັກຕໍ່ສູ້ເພື່ອເອກະລາດຂອງປະເທດເຂົາເຈົ້າ. ອັນນັ້ນກໍໄດ້ແປ ໃຊ້ເວລາເປັນປີ ອັນນັ້ນກໍໄດ້ແປຕັ້ງແຕ່ສະໄໝກ່ອນ 1975 ພຸ້ນແຫຼະ. ແລ້ວກໍມາແປປະຫວັດສາດອາຊີອາຄະເນນີ້ ອາຊີຕາເວັນອອກສຽງໃຕ້ ມັນມີສີ່ເຫຼັ້ມນຳກັນ ແຕ່ວ່າເຫຼັ້ມຂອງເພິ່ນມັນເຫຼັ້ມບັກໃຫຍ່ເນາະ ເຮົາມາເຮັດແບ່ງເປັນສີ່ເຫຼັ້ມ ໃຊ້ເວລາແປຢູ່ຫຼາຍປີນະ 5-6 ປີພຸ້ນນະ ຈັ່ງຄ່ອຍແລ້ວ. ກໍເຮັດຮ່ວມກັບຄົນອື່ນນຳ ແຕ່ວ່າເຮົາທັງເປັນບັນນາທິການ ທັງເປັນຜູ້ຈັດພິມ ມັນກໍເລີຍໃຊ້ເວລາດົນແດ່. ເຈົ້າ ແປດົນອີກອັນໜຶ່ງແມ່ນນະວະນິຍາຍຂອງອັນຣັດເຊຍເນາະ ຄືແມ່ຂອງມັກຊິມ ໂກກີ ພວກເຮົາຊາວໂຊວຽດ ແລ້ວກໍມີອັນນ່າ ມະຫາວິທະຍາໄລຂອງຂ້ອຍໄດ້ແປສອງເຫຼັ້ມຂອງມັກຊິມ ໂກກີ ແລ້ວກໍແປຂອງຜູ້ອື່ນໆອີກ ແລ້ວກໍມີຫຼາຍໆເຫຼັ້ມຢູ່ເນາະ ອັນນີ້ເອົາເປັນຕົວຢ່າງຊື່ໆຊະ. ເຈົ້າ ໂດຍ ກະນັ້ນກະເປັນຜົນງານອັນກ່ຽວກັບອັນການແປສ່ວນໜຶ່ງທີ່ວ່າຄ່ອນຂ້າງໂດດເດັ່ນເນາະ ກະເປັນທີ່ຮູ້ຈັກຢູ່ເນາະ. ຄັນຊັ້ນຢາກໃຫ້ອັນທ່ານເວົ້າເຖິງຜົນງານທາງດ້ານອັນຊີໄຣທີ່ວ່າໄດ້ຮັບລາງວັນເນາະ ຂອງທ່ານນີ້ແມ່ນຊື່ເລື່ອງຫຍັງ ແລະ ມີເນື້ອໃນຄວາມໝາຍຄືແນວໃດແດ່? ເຈົ້າ ອັນນ່າ ລາງວັນຊີໄຣແມ່ນໄດ້ຮັບອັນນ່າ ຈາກເລື່ອງບໍ່ມີແຕ່ເຈົ້າເນາະ ຢູ່ໃນຊຸດອັນນ່າ ຮັກດອກຈຶ່ງບອກມາ ເປັນຊື່ປຶ້ມກະວີເນາະ ເປັນກະວີເຫຼັ້ມທຳອິດທີ່ໄດ້ຈັດພິມຫັ້ນແຫຼະ. ກະຮັກອັນນ່າ ບໍ່ມີແຕ່ເຈົ້ານີ້ແມ່ນໄດ້ມາຈາກວ່າການທີ່ເດີນທາງໄປເຮັດວຽກເນາະ ສະໄໝກ່ອນປ້າຈະເຮັດວຽກເກັບກຳ ແລ້ວກະຂຶ້ນບັນຊີໜັງສືໃບລານທົ່ວປະເທດ. ເຮົາກໍໄດ້ເດີນທາງໄປເໝິດທຸກໆແຂວງ ໄປນຳຊົນນະບົດ ກໍໄດ້ໄປເຫັນຕົວຈິງຂອງແມ່ຍິງທີ່ວ່າຢູ່ ເປັນແມ່ຍິງຊາວດອຍເນາະ ເປັນແມ່ຍິງທີ່ວ່າຢູ່ເຂດຫ່າງໄກສອກຫຼີກເນາະ ເຫັນເຂົາເຈົ້າຍ່າງນຳທາງ ແບກຟືນໄປບໍ ແລ້ວກໍມີລູກຍ່າງໄປນຳອີ່ຫຍັງຫັ້ນນະ ໄປເຫັນສະພາບຊີວິດເຂົາເຈົ້າ ແລ້ວກໍສົນໃຈຢາກຂຽນເຖິງເຂົາເຈົ້ານະ ຢາກໃຫ້ຄົນໄດ້ຮູ້ໄດ້ອ່ານກ່ຽວກັບແມ່ຍິງຊາວດອຍ ກໍເລີຍເວົ້າເຖິງການລ້ຽງລູກຂອງແມ່ຍິງຊາວດອຍ ເວົ້າປຽບທຽບລະຫວ່າງຄວາມສະດວກສະບາຍຂອງຄົນຢູ່ໃນເມືອງ ຜູ້ທີ່ຮັ່ງມີກັບຜູ້ທີ່ທຸກຍາກ ຄືແນວນັ້ນ ປະມານນີ້. ເຈົ້າ. ໂດຍ ແລ້ວທ່ານພໍຊິບອກໄດ້ບໍ່ວ່າ ຈຸດພິເສດຂອງເລື່ອງນີ້ ອັນແມ່ນຈຸດພິເສດໂດດເດັ່ນຄືແນວໃດ ທີ່ວ່າເຮັດໃຫ້ອັນເລື່ອງນີ້ໄດ້ຮັບລາງວັນຊີໄຣ ແລ້ວມີຄວາມໂດດເດັ່ນ? ເຈົ້າ ກະຊິແມ່ນບົດກອນຫັ້ນ ປ້າກໍຄິດວ່າປ້າກໍໄດ້ຮຽບຮຽງຄຳເວົ້າ ກໍເອົາເປັນກະວີ ເປັນຄຳປຽບທຽບເນາະ ເປັນຄຳກອນທີ່ເວົ້າເຖິງອັນນ່າ ທຳມະຊາດ ມີການເຮັດວຽກຂອງແມ່ຍິງຊາວດອຍເນາະ. ສົມມຸດວ່າຄຳເວົ້າແບບວ່ານະ ຟືນຢູ່ເທິງປາຍເຂົາ ເຂົ້າຢູ່ເທິງປາຍຟ້າ ຊີ້ນະ ມັນຈະເປັນຄຳເວົ້າທີ່ເປັນຄຳປຽບທຽບທີ່ວ່າມັນກໍງາມແດ່ນະ ເຈົ້າຂອງມັກ ເຈົ້າຂອງມັກບ່ອນນີ້ ອັນນ່າ ກໍມັນເປັນເລື່ອງທີ່ສາກົນເອງເຂົາເຈົ້າກໍຮັບຮູ້ໄດ້ ເພາະວ່າເປັນເລື່ອງ ຄັນຊິເວົ້າແລ້ວເປັນເລື່ອງ ອັນນ່າ ບົດບາດຂອງແມ່ຍິງເນາະ ເປັນບົດບາດຂອງແມ່ຍິງໃນການລ້ຽງລູກ ຊຶ່ງວ່າແມ່ຍິງເຮົາບໍ່ວ່າຊິຢູ່ໃນຖານະແບບໃດ ການລ້ຽງລູກ ການຮັກລູກບໍ ແພງລູກນີ້ມັນກໍຄືກັນ ແລະ ຢ່າໄປຄິດວ່າມັນຊິຕ່າງກັນຫັ້ນນະ ຜູ້ຮັ່ງກັບຜູ້ທຸກຮັກລູກມັນຮັກຄືກັນ ຮັກຫຼາຍຄືກັນ. ເຈົ້າ ເນາະ ກໍຄວາມຮັກຂອງແມ່ຕໍ່ລູກ ຄວາມຮັກຂອງແມ່ຕໍ່ລູກ ເຈົ້າ ເປັນຄວາມຮັກ ທີ່ສາກົນເນາະ. ເຈົ້າ ຄັນຊັ້ນນັ້ນກະນອກຈາກວຽກງານກ່ຽວກັບການຂີດຂຽນແລ້ວເນາະ ທ່ານຍັງໄດ້ເຮັດກິດຈະກຳໃດແດ່ ທີ່ວ່າເປັນປະໂຫຍດໃຫ້ແກ່ສັງຄົມ ແລະກະໄວໜຸ່ມເນາະ? ກະກ່ອນອື່ນໝົດ ຄິດວ່າອັນທີ່ໂດດເດັ່ນທີ່ໄດ້ເຮັດມານີ້ແມ່ນເລື່ອງການສ້າງຕັ້ງສູນວັດທະນະທຳເດັກເນາະ ເປັນຫົວຄິດຂອງເຮົາເອງ ທີ່ສ້າງຕັ້ງສູນວັດທະນະທຳເດັກຂຶ້ນມານີ້ ກໍຍ້ອນວ່າຢາກໃຫ້ເດັກນ້ອຍໄດ້ມີໂອກາດເຂົ້າມາອ່ານປຶ້ມເນາະ ເຂົ້າມາເຮັດກິດຈະກຳຕ່າງໆ ໃຫ້ເຂົາເຈົ້າໄດ້ມ່ວນຊື່ນ ໃຫ້ເຂົາເຈົ້າໄດ້ອັນນັ້ນ ກະສ້າງຕັ້ງ ສວດ ເອີ້ນຊື່ຫຍໍ້ແມ່ນ ສວດ ເນາະ ໃຫ້ແກ່ກະຊວງຖະແຫຼງຂ່າວ ແລະ ວັດທະນະທຳໃນເວລານັ້ນ ກໍຖືວ່າເປັນບາດກ້າວທຳອິດ ແລະ ເຮັດໃຫ້ເພິ່ນໄດ້ຂະຫຍາຍໄປທົ່ວປະເທດເດ້. ໂດຍ ກໍຖືວ່າເປັນວຽກງານທີ່ວ່າໄດ້ຊ່ວຍເຫຼືອສັງຄົມ ແລະ ໄວໜຸ່ມມາເປັນໄລຍະເວລາຍາວນານສົມຄວນ ຈົນມາຮອດ ຊຸມື້ນີ້ກໍຍັງມີເຄື່ອນໄຫວຢູ່. ນອກຈາກນີ້ແລ້ວກໍວຽກໃຫຍ່ອີກອັນໜຶ່ງແມ່ນໄດ້ຊ່ອຍທາງອົງການພຸດທະສາສະໜາສຳພັນເພິ່ນ ໄດ້ເຂົ້າໄປເປັນກຳມະການຢູ່ໃນຄະນະອັນ ຄພພ ນີ້ ໂອ້ ນັບຕັ້ງແຕ່ປີ 2003 ເປັນຕົ້ນມາເນາະ ກໍຫາກໍພັກຜ່ອນຈາກເພິ່ນຫວ່າງບໍ່ດົນມານີ້. ຊ່ອຍເພິ່ນໃນນີ້ກໍສ່ວນຫຼາຍກໍແມ່ນໄປເປັນກຳມະການລະດົມທຶນ ແລ້ວກໍເປັນ ເຂົາເອີ້ນວ່າເປັນວິທະຍາກອນໃນການບັນຍາຍເພື່ອອົບຮົມພະເຈົ້າພະສົງຮຸ່ນໃໝ່ ເພາະວ່າພະສົງເຮົາຮຸ່ນໃໝ່ໃນເວລານັ້ນຫັ້ນ ສັງເກດເຫັນວ່າເພິ່ນກໍບໍ່ຄ່ອຍມີແນວອັນຊິເທດໃຫ້ແມ່ອອກແມ່ຕົນ ເພິ່ນບໍ່ເຂົ້າໃຈວ່າຊິເທດຫຍັງຫັ້ນນະ ເຮົາກໍໄປແນະນຳເພິ່ນ ໄປຊ່ວຍຊີ້ແນະໃຫ້ເພິ່ນວ່າ ຄວນຈະເອົາເລື່ອງການພັດທະນາສ້າງສາເຂົ້າໄປອົບຮົມແມ່ອອກແມ່ຕົນແມ່ຫຍັງ ເຮົາກໍໄດ້ໄປຊ່ອຍເພິ່ນເປັນວິທະຍາກອນຫຼາຍຊຸດ ຝຶກອົບຮົມປີລະຊຸດລະຊຸດ ເຮົາກໍໄດ້ເຮັດຫຼາຍຊຸດຢູ່. ກໍຖືວ່າເປັນວຽກອັນໜຶ່ງທີ່ສຳຄັນເນາະ. ປັດຈຸບັນນີ້ມັນກໍຢູ່ໃນຄະນະກຳມະການເຜີຍແຜ່ພຸດທະສາສະໜານະ ແຕ່ວ່າເຮົາກໍບໍ່ໄດ້ເຮັດລະ. ແຕ່ອີກອັນໜຶ່ງທີ່ສຳຄັນຫຼາຍຫັ້ນນະ ເຮັດມາດົນກວ່າໝູ່ຫັ້ນນະ ແມ່ນເລື່ອງການສົ່ງເສີມການອ່ານ. ເລີ່ມແຕ່ 1990 ມາລະແມ່ນໄດ້ເຂົ້າຮ່ວມກັບຫໍສະໝຸດແຫ່ງຊາດ. ເພິ່ນມາຫາວັນນະສິນ, ວັນນະສິນນີ້ເປັນຜູ້ເຕົ້າໂຮມນັກຂີດນັກຂຽນໄດ້ ຮ່ວມມືກັບເພິ່ນຕັ້ງແຕ່ສະໄໝອາຈານກົງເດືອນ ເນດຕະວົງ ພຸ້ນແຫຼະ ມາກໍລະພາກັນເຮັດໂຄງການນີ້ຂຶ້ນ ເປັນໂຄງການລະດັບຊາດເດ້ ເປັນໂຄງການສົ່ງເສີມການອ່ານລະດັບຊາດ. ຄັນຊິເວົ້າລະ ເຄີຍນຳສະເໜີເຂົ້າໄປຫາຮອດທ່ານໄກສອນ ພົມວິຫານ ເປັນຜູ້ຊີ້ນຳໃຫ້ເຮັດໂຄງການນີ້ມີປະໂຫຍດ ກໍໄດ້ເຮັດກັນມາຮອດປັດຈຸບັນນີ້. ການເຮັດຫັ້ນກໍແມ່ນເລີ່ມຈາກການຈັດພິມປຶ້ມໃຫ້ຫໍສະໝຸດແຫ່ງຊາດ ພິມເປັນແສນເຫຼັ້ມພຸ້ນເດ້ ບໍ່ແມ່ນໜ້ອຍໆ ພິມຫຼາຍສິບເລື່ອງ ພິມແລ້ວກໍເອົາມອບໃຫ້ເພິ່ນໄປແຈກຢາຍທົ່ວປະເທດ. ຕອນຫຼັງມານີ້ເຂົາກໍເຊີນໄປເປັນວິທະຍາກອນອີກ ໄປຝຶກອົບຮົມໃຫ້ ຄືພວກສະມາຄົມສົ່ງເສີມການອ່ານໃຫ້ເດັກນ້ອຍ ສະມາຄົມຮ່ວມໃຈກັບເດັກນ້ອຍລາວ ANC ຫັ້ນ ເຮົາກໍໄປເປັນວິທະຍາກອນໃຫ້ເຂົາເຈົ້າຢູ່ 10 ປີ ປະມານ 10 ປີ ໄປທຸກໆແຂວງ ໄປຝຶກອົບຮົມໃຫ້ພວກຄູ ເພື່ອໃຫ້ຄູຫັ້ນສາມາດເອົາປຶ້ມໄປເຜີຍແຜ່ໃຫ້ເດັກນ້ອຍ ໄປແນະນຳໃຫ້ເດັກນ້ອຍອ່ານ. ວຽກນີ້ຕ້ອງເຮັດຍາວນານອີ່ຫຼີ ແລ້ວກໍຍັງ ຊຸມື້ນີ້ເຂົາເຈົ້າກໍຍັງເຮັດຢູ່ ລາງເທື່ອເຂົາເຈົ້າກໍຍັງມາຂໍຄວາມຄິດຄວາມເຫັນຜູ້ຊ່ອຍຢູ່ ໄປສ້າງຫໍສະໝຸດໃຫ້ແຕ່ລະໂຮງຮຽນ ໄປອົບຮົມຄູ ແລ້ວກໍໄປພານັກຮຽນມ່ວນຊື່ນ ໄປເລົ່ານິທານ. ກໍມີວຽກອັນໜຶ່ງອີກທີ່ກໍຄິດວ່າໄດ້ເຮັດ ແລ້ວກໍມີຄວາມໝາຍຄວາມສຳຄັນ ກໍຄືໂຄງການອ່ານກາບກອນສິນໄຊ ຊຶ່ງເຮົາເຮັດຮ່ວມກັບພວກລູກເນາະ ລູກຊາຍລູກສາວ ຊຶ່ງພວກເຮົາຫັ້ນເລີ່ມຕົ້ນມາຕັ້ງແຕ່ປີ 2010 ແຫຼະ ຝຶກອົບຮົມຄູອາຈານ ເພື່ອໃຫ້ເຂົາເຈົ້າຫັ້ນໄປສອນໃຫ້ເດັກນ້ອຍອ່ານກອນສິນໄຊ ແລ້ວກໍເລົ່າໄດ້ກັບປາກ. ຊຶ່ງໂຄງການໂຕນີ້ກໍຖືວ່າໄດ້ເຮັດມາຫຼາຍແຂວງເດ້ ຄັນຊິເວົ້າກໍແປດແຂວງແຫຼະທີ່ໄດ້ເຂົ້າຮ່ວມ. ກໍມີຄູນີ້ ຄັນຊິເວົ້າແລ້ວ ຄູນີ້ຄືຊິເກືອບ 200 ຄົນນະ ໄດ້ເຂົ້າມາຝຶກອົບຮົມ. ເຮົາເຮັດຫຼາຍຊຸດເດ້ 2 ປີໃດເຮົາໄດ້ເຮັດເທື່ອໜຶ່ງ. ແລະສ່ວນເດັກນ້ອຍນີ້ກໍເປັນຈຳນວນເປັນພັນພຸ້ນແຫຼະ ພັນ 2,000 ພຸ້ນແຫຼະ ທີ່ໄດ້ເຂົ້າມາເຂົ້າຮ່ວມກິດຈະກຳອັນນີ້ ເພາະວ່ານາຍຄູແຕ່ລະຄົນໄປສອນເດ້ ໄປສອນຕໍ່ໆກັນໄປ. ຊຶ່ງເຮົາກໍພາກພູມໃຈທີ່ສຸດທີ່ວ່າເດັກນ້ອຍລາວ ຢູ່ໃນໄວມັດທະຍົມຕົ້ນ ສ່ວນຫຼາຍແມ່ນມັດທະຍົມຕົ້ນ ປາຍກໍມີໜ້ອຍໜຶ່ງ ຊຶ່ງເຂົາຈະສາມາດເລົ່າກອນສິນໄຊໄດ້ເປັນ ລາງຄົນກໍເປັນ 100 200 300 ແຖວພຸ້ນເດ້ ເລົ່າໄດ້ກັບປາກໂດຍບໍ່ເບິ່ງນະ ສາມາດສະແດງລະຄອນຢູ່ເທິງເວທີໄດ້. ແລ້ວກໍອັນນີ້ໂຄງການນີ້ກໍເປັນໜ້າພາກພູມໃຈ ເພາະວ່າໜັງສືສັງສິນໄຊນັ້ນກໍເປັນມໍລະດົກຂອງຊາດເນາະ ກໍສົມຄວນແລ້ວທີ່ເຍົາວະຊົນເຮົາໄດ້ອ່ານຫັ້ນນະ. ແຕ່ອັນລ່າສຸດມານີ້ແມ່ນໂຄງການສົ່ງເສີມການຮຽນເປົ່າແຄນ ແລ້ວກໍຂັບລຳພື້ນເມືອງ. ອັນນີ້ກໍຫາກໍພາກັນກັບໝູ່ຄູ່ຫຼາຍຄົນກຳລັງເຮັດໃນຕອນສຸດທ້າຍເນາະ ເປັນຜູ້ຊຸກຍູ້ຊື່ດອກ. ອັນໂຄງການນີ້ກໍຂຶ້ນກັບທາງສະມາຄົມ ສອສວ ພຸ້ນ ແຕ່ວ່າເຮົາກໍເປັນຜູ້ໜຶ່ງທີ່ໄດ້ຊຸກຍູ້ ແລ້ວກໍປຸກລະດົມ ແລ້ວກໍຢາກໃຫ້ມັນຍືນຍົງຫັ້ນນະ ຢາກໃຫ້ມັນຍືນຍົງ ເຈົ້າ. ໂດຍ ສຳລັບກິດຈະກຳທີ່ທ່ານໄດ້ຈັດຂຶ້ນເນາະ ກໍມີຫຼາກຫຼາຍກິດຈະກຳສົມຄວນເນາະ. ຄັນຊັ້ນ ໃນມຸມມອງຂອງທ່ານ ທ່ານຄິດວ່າມີກິດຈະກຳຂອງທ່ານນີ້ໄດ້ຮັບຄວາມສົນໃຈຈາກໄວໜຸ່ມ ແລ້ວກໍສັງຄົມຫຼາຍຄືແນວໃດເນາະ? ເຈົ້າ ມັນກໍຕ້ອງມີຄວາມສົນໃຈ ເພາະວ່າຄື ສວດ ນີ້ມັນກໍເປັນຜົນສຳເລັດອັນໜຶ່ງຂອງກະຊວງຖະແຫຼງຂ່າວວັດທະນະທຳເນາະ ເພາະມັນມີໄປທົ່ວປະເທດ ແລ້ວກໍເດັກນ້ອຍກໍໄດ້ເຂົ້າມາຮ່ວມ. ທຸກມື້ນີ້ລາງເທື່ອເຮົາກໍໄປພໍ້ເດັກນ້ອຍ ເອົ້າ ແຕ່ກ່ອນຫຼານກໍຢູ່ໃນ ສວດ ເຂົາເຈົ້າກໍໃຫຍ່ກ້າໜາບານໄປ ແລ້ວເຂົາເຈົ້າກໍ ຄືຢູ່ໃນ ສວດ ນີ້ ນອກຈາກເຮົາຊິໃຫ້ສົ່ງເສີມການອ່ານ ແລ້ວກໍເຮັດກິດຈະກຳທາງດ້ານສິລະປະວັນນະຄະດີແລ້ວ ມັນສອນເລື່ອງກິລິຍາມາລະຍາດ ສອນເລື່ອງຄຸນນະທຳ ສອນເລື່ອງການຄຸນນະສົມບັດຂອງເດັກນ້ອຍໄປນຳພ້ອມນີ້ ມັນກໍເລີຍເຮັດໃຫ້ເຮົາກໍເຊື່ອໝັ້ນວ່າເດັກນ້ອຍທີ່ໄດ້ເຂົ້າມາໃນຫັ້ນ ອອກໄປກໍເປັນຄົນດີ ກໍມີຫຼາຍໆຈັ່ງຊັ້ນເນາະ. ຄິດວ່າໜ້າສົນໃຈ ຄືໂຄງການສິນໄຊນີ້ກໍໜ້າສົນໃຈ ເພາະວ່າຄົນເຂົ້າມາຮ່ວມຫຼາຍ ວ່າແຕ່ປະກາດອອກໄປ ວ່າແຕ່ມີຄົນຂໍມາ ລາງຄົນຢາກຂໍມາຈ້າງຮຽນພຸ້ນແຫຼະ ອັນຄວາມເຂົາເຈົ້າຢາກສົນໃຈຢາກຮຽນນັ້ນ ກໍຄິດວ່າກໍຄືຊິແມ່ນເຂົາເຈົ້າສົນໃຈແຮງຫັ້ນນະ ຄັນຊິເວົ້າແລ້ວກໍ ເຈົ້າ ຕອນເຮົາປະກາດເອົາໂຄງການເປົ່າແຄນນີ້ກໍສົນໃຈເປັນຮ້ອຍເນາະ ແຕ່ວ່າບັດມາຮຽນແທ້ໆ ມັນຮຽນຍາກ ເປົ່າແຄນນີ້ຮຽນຍາກ ກໍຄ່ອຍຫຼຸດໄປຫຼຸດໄປ ແຕ່ວ່າເຮົາກໍຊິພະຍາຍາມປຸກລະດົມອີກໃໝ່ ໃຫ້ມີຄວາມສົນໃຈ ເພາະວ່າມັນສຳຄັນເນາະ ເປົ່າແຄນ ແລ້ວກໍຂັບລຳພື້ນເມືອງນີ້ ຄວນຈະເປັນສິ່ງທີ່ຍືນຍົງຕໍ່ໄປ. ໂດຍ ກໍຖືວ່າເປັນຄວາມພາກພູມໃຈເນາະ ທີ່ວ່າໄດ້ຖ່າຍທອດຄວາມຮູ້ ແລ້ວກະທັງທາງດ້ານກິລິຍາມາລະຍາດ ຄຸນສົມບັດ ແລ້ວກະຄວາມມັກຮັກທາງສິລະປະ ທາງວັນນະກຳນີ້ໃຫ້ກັບໄວໜຸ່ມຫຼາຍສົມຄວນເນາະ. ນອກຈາກນັ້ນທ່ານຍັງມີສິ່ງໃດອີກບໍ່ທີ່ວ່າຢາກຈະສະເໜີເພີ່ມຕື່ມໃຫ້ມີການຊຸກຍູ້ສົ່ງເສີມໃນວຽກງານວັນນະກຳ ຫຼືວ່ານັກຂີດຂຽນ? ສິ່ງທີ່ຢາກໃຫ້ຄົນຮຸ່ນໃໝ່ເຮົາສົນໃຈກໍຄື ມັນກໍສົມມຸດວ່າຢາກເປັນນັກຂຽນຈັ່ງຊີ້ນະ ກໍເວົ້າໄປເລີຍວ່າ ຊິເປັນນັກຂຽນກໍຕ້ອງເປັນນັກອ່ານຊະກ່ອນ. ອັນສຳຄັນທີ່ສຸດກໍແມ່ນເລື່ອງການອ່ານນີ້ແຫຼະ. ການອ່ານນີ້ມັນກໍຊ່ອຍໃຫ້ເຈົ້າສາມາດເປັນນັກຂຽນໄດ້, ອ່ານຫຼາຍໆ. ຄັນຊິເວົ້າແລ້ວ ທຸກມື້ນີ້ມັນກໍສະດວກສະບາຍ, ມີຫໍສະໝຸດຫຼາຍແຫ່ງເນາະ, ຢູ່ໃນນະຄອນຫຼວງກໍໄດ້, ຢູ່ໃສ ຢູ່ແຕ່ລະແຂວງກໍມີ. ກໍຢາກໃຫ້ຊາວໜຸ່ມເຮົາພາກັນຝຶກຝົນດ້ານການອ່ານໃຫ້ມັນຫຼາຍໆ, ມັນຈະຊ່ອຍໃນວຽກງານອາຊີບຂອງເຈົ້າໝົດສູ່ອັນ. ແລ້ວກໍນອກຈາກນີ້ກໍການຂຽນນີ້ກໍບໍ່ຢາກໃຫ້ຢຸດສະງັກ. ຫຼາຍຄົນກໍເວົ້າວ່າການສື່ສານຊຸມື້ນີ້ມັນໃຊ້ແຕ່ທາງ ດິຈິຕອນ ເຂົາເອີ້ນດິຈິຕອນ ໂທລະສັບຫຍັງນີ້ຫຼາຍ, ແຕ່ຄວາມຈິງແລ້ວມັນຕ້ອງມີປຶ້ມຊະກ່ອນ. ທຸກສິ່ງທຸກຢ່າງມັນຕ້ອງແນ່ນອນຢູ່ໃນປຶ້ມ, ເພາະວ່າປຶ້ມນີ້ມັນຈະເປັນສິ່ງທີ່ເຂົາເອີ້ນວ່າເປັນເອກະສານທີ່ມັນມີຂໍ້ມູນທີ່ເປັນມາດຕະຖານເນາະ, ເປັນມາດຕະຖານ ແລ້ວກໍເປັນໜັກແໜ້ນ ເຊື່ອຖືໄດ້. ຄັນຊິເວົ້າແລ້ວ ເພາະວ່າຢູ່ໃນປຶ້ມແຕ່ລະຫົວເພິ່ນໃສ່ຊື່ເດ້ ຜູ້ຂຽນເດ້ ໃສ່ປະຫວັດເດ້, ເຮົາກໍຮູ້ວ່າ ເອີ ປຶ້ມອ່ານໂຕນີ້ເຊື່ອຖືໄດ້. ເຮົາຢາກໃຫ້ອ່ານຫຼາຍໆ. ຄັນຊິເວົ້າແລ້ວ ເດັກນ້ອຍລາວເຮົາຍັງອ່ານໜັງສືໜ້ອຍຢູ່. ຕາມມາດຕະຖານສາກົນເຂົານີ້ ຢ່າງໜ້ອຍໃນຊີວິດຂອງເຈົ້າ ຕ່ຳສຸດຈະຕ້ອງອ່ານປຶ້ມ ຢູ່ໃນຂັ້ນປະຖົມ ມັດທະຍົມ ຈະຕ້ອງອ່ານ 200 ຫົວ. ບາງຄົນອາດຈະຄິດວ່າອ່ານຫຼາຍໂພດບໍນີ້ ອ່ານບໍ່ໄຫວຕິ. ພວກເຮົາເຄີຍທົດສອບກັບເດັກນ້ອຍປະຖົມເນາະ, ເດັກນ້ອຍປະຖົມ ປ.5 ຊື່ໆ ລາວອ່ານປີດຽວລາວໄດ້ 300 ຫົວ. ປີດຽວລາວອ່ານ 300 ຫົວ, ລາວອ່ານລາງມື້ຫັ້ນສາມຫົວ. ປຶ້ມເດັກນ້ອຍມັນຈາກປຶ້ມນ້ອຍຫາປຶ້ມໃຫຍ່ ປະມານນັ້ນ. ໝາຍຄວາມວ່າການອ່ານມັນບໍ່ແມ່ນເລື່ອງຍາກເນາະ, ມັນເປັນເລື່ອງງ່າຍໆທີ່ໃຫ້ທຸກຄົນອ່ານ, ແລ້ວກໍຢ່າສູ່ໃຊ້ເວລາຢູ່ກັບໂທລະສັບຫຼາຍໆ, ຈົ່ງເວລາມາໃສ່ປຶ້ມແດ່, ອ່ານມື້ລະ 10 20 ໜ້າກໍໄດ້, ກໍສາມາດເຮັດໃຫ້ເຮົາພັດທະນາຕົວເອງໄດ້ຢ່າງຮອບດ້ານເນາະ, ການອ່ານເນາະ. ບັດນີ້ຄັນເຈົ້າຢາກຝຶກການຂຽນ ເຈົ້າກໍຈາກການອ່ານຫຼາຍໆ ເຮົາກໍຂຽນໄດ້. ຄືປ້າເອງ ກ່ອນຊິຂຽນເປັນນີ້ກໍຍ້ອນອ່ານຫຼາຍ, ອ່ານບັກຫຼາຍໆ ແລ້ວກໍຄິດຢາກຂຽນຂຶ້ນມາຕິ. ຄືກາບກອນຈັ່ງຊີ້ ເຈົ້າອ່ານກອນຫຼາຍໆ ເຈົ້າກໍແຕ່ງກອນໄດ້ຄືກັນ, ສາມາດເປັນໄດ້ເນາະ, ຝຶກໄດ້. ເລື່ອງກາບກອນ ເລື່ອງຂຽນນີ້ ມັນບໍ່ແມ່ນເລື່ອງພອນສະຫວັນ, ມັນເປັນເລື່ອງພອນສະແຫວງຫຼາຍກວ່າ. ພອນສະຫວັນກໍອາດຈະມີຢູ່ແດ່ ແຕ່ວ່າມັນຕ້ອງແມ່ນພອນສະແຫວງນຳ, ມັນໄດ້ຝຶກຝົນຫຼາຍໆ. ຢາກໃຫ້ຊາວໜຸ່ມເຮົານີ້ຄຶດນຳການອ່ານ, ຝຶກຝົນເລື່ອງການອ່ານການຂຽນຫຼາຍໆ. ມັນຢາກໃຫ້ມີວົງການຂີດຂຽນນີ້ຕໍ່ໄປ. ເຈົ້າ. ໂດຍ ຄັນຊັ້ນປ້າຍັງມີແຜນການ ຫຼືວ່າວຽກງານໃດບໍ່ທີ່ວ່າຢາກຈະສືບຕໍ່ໄປອີກໃນອະນາຄົດເນາະ? ແທ້ ປັດຈຸບັນນີ້ກໍຕ້ອງພາກັນຄິດວ່າສຸມໃສ່ເລື່ອງສົ່ງເສີມການເປົ່າແຄນ ແລະ ການຂັບລຳນີ້ແຫຼະ, ເພາະວ່າເຮົາໄດ້ມໍລະດົກຂອງໂລກມາແລ້ວ ຄືແຄນຈັ່ງຊີ້. ແຕ່ວ່າເຮົາມາເບິ່ງວົງການເປົ່າແຄນກໍຍັງເບົາບາງ ຍັງໜ້ອຍເນາະ, ຍັງບໍ່ທັນເປັນມາດຕະຖານເທື່ອ. ຜ່ານມາແຕ່ກີ້ເຮົາມີຜູ້ໃດກໍເປົ່າແຄນເປັນ, ຢູ່ແຕ່ລະບ່ອນກໍມັກເປົ່າແຄນ ມັກຟັງແຄນ, ແຕ່ດຽວນີ້ກໍຫາຍາກ. ເພາະສະນັ້ນເຮົາກໍຕ້ອງສົ່ງເສີມເລື່ອງນີ້. ຄືຂັບລຳນີ້ຄືກັນ, ເຮົາໄດ້ລະ ລຳວົງເຮົາກໍໄດ້ມໍລະດົກໂລກ, ແຄນກໍໄດ້ ລາຍນາກກໍໄດ້. ແຕ່ວ່າຂັບລຳນີ້ເປັນສິ່ງທີ່ສຳຄັນທີ່ສຸດສຳລັບຊີວິດຂອງຄົນລາວ, ເພາະວ່າຂັບລຳນີ້ມັນເວົ້າເລື່ອງກາບກອນ, ກາບກອນຊຶ່ງເປັນຂອງຄົນລາວແຕ່ງຂຶ້ນມາ, ແລ້ວກໍບໍ່ມີຊາດໃດໃນໂລກເຮັດຄືເຮົາໄດ້. ສົມມຸດວ່າກອນອັນດຽວນີ້ ເຈົ້າລຳໄດ້ແຕ່ເໜືອຮອດໃຕ້, ເອົາໄປຂັບຊຳເໜືອກໍໄດ້, ຂັບຊຽງ ຂັບພວນກໍໄດ້, ເອົາໄປລຳຄອນສະຫວັນ, ກອນອັນດຽວເຮົາສາມາດລຳໄດ້ໝົດທົ່ວປະເທດ, ຊຶ່ງມັນເປັນສິ່ງທີ່ມະຫັດສະຈັນທີ່ສຸດ. ແລ້ວກໍກາບກອນທີ່ນັກປາດເກົ່າແກ່ເພິ່ນໄດ້ແຕ່ງໄວ້ໃຫ້ເຮົາກໍຫຼາຍເນາະ, ຄືທ້າວຮຸ່ງທ້າວເຈືອງບໍ ສັງສິນໄຊບໍ ອື່ນໆ ເປັນຮ້ອຍໆເລື່ອງທີ່ມັນມີຢູ່ໃນບາລານນັ້ນ ສາມາດຄົ້ນຄວ້າອອກມາໄດ້ໝົດ. ເພາະສະນັ້ນຫັ້ນ ກໍຢາກໃຫ້ວົງການແຄນ ແລ້ວກໍຂັບລຳນີ້ ມັນສືບຕໍ່ໄປ, ເພາະວ່າຖ້າແຄນຂັບລຳສືບຕໍ່ໄປແລ້ວ ນັກແຕ່ງນັກກະວີເຮົາກໍຈະມີວຽກເຮັດ ແຕ່ງກອນໃຫ້ເຂົາເຈົ້າ, ມັນກໍຈະເຮັດໃຫ້ມີຊີວິດຊີວາຂຶ້ນ, ເຮັດໃຫ້ສົມກັບຄຳວ່າເຮົາໄດ້ລາງວັນມໍລະດົກໂລກເປັນແຄນມາແລ້ວ. ບັດນີ້ເຮົາຕ້ອງສືບຕໍ່, ເຮົາຕ້ອງສືບຕໍ່ເຮັດແນວໃດໃຫ້ການຂັບລຳພື້ນເມືອງເຮົານີ້ໄດ້ກາຍເປັນມໍລະດົກໂລກ. ເພາະວ່າມັນເປັນສິ່ງທີ່ຍອດຍິ່ງອີ່ຫຼີ ກໍຢາກໃຫ້ສືບຕໍ່ອັນນີ້. ແຕ່ນອກຈາກນີ້ແລ້ວ ປ້າກໍຍັງ ຕົວເອງກໍຍັງອຸທິດໂຕສຳລັບໃນການຈັດພິມປຶ້ມຕໍ່ໄປຢູ່ ວ່າແຕ່ຊຸມື້ນີ້ ລາງເທື່ອເຮົາບໍ່ມີຜົນງານເຮົາເອງພິມ ເຮົາກໍຈັດພິມໃຫ້ຜູ້ອື່ນ ເຈົ້າ ສືບຕໍ່ໃຫ້ເຜີຍແຜ່ ໂດຍສະເພາະວັນນະກຳມັນເກົ່າແກ່ເນາະ ຈັດພິມເຜີຍແຜ່ຕໍ່ໄປ ເພື່ອໃຫ້ລູກຫຼານໄດ້ມີອັນອ່ານ ເພາະວ່າການອ່ານມັນສຳຄັນ ຄືເວົ້າມາແຫຼະ ກໍຢາກໃຫ້ມີປຶ້ມຕໍ່ໄປອີກຫຼາຍໆເນາະ. ເຖິງແມ່ນວ່າທຶນຮອນມັນຊິອຶດຊຸມື້ນີ້ ແຕ່ວ່າເຮົາກໍພະຍາຍາມຂົນຂວາຍຫາໃຫ້ໄດ້ຈັດພິມຕໍ່ໄປເລື້ອຍໆ ແລ້ວກໍຍິນດີສ້າງນັກຂຽນຮຸ່ນໃໝ່ເນາະ ຜູ້ໃດຢາກໄດ້ບົດຮ່ຳບົດຮຽນກໍຍິນດີຕ້ອນຮັບສະເໝີເຈົ້າ. ໂດຍ ຄັນຊັ້ນກໍຢາກຂໍຄຳແນະນຳຈາກທ່ານໜ້ອຍໜຶ່ງ ກ່ຽວກັບໄວໜຸ່ມລາວທີ່ວ່າເຮົາກໍເລີ່ມຕົ້ນໃນການອ່ານເນາະ ອາດຈະຍັງບໍ່ທັນມີທັກສະໃນການອ່ານຫຼາຍປານໃດນີ້ ຄວນຈະເລີ່ມຕົ້ນຈາກຈຸດໃດ? ເຈົ້າ ເຊັ່ນວ່າອ່ານປຶ້ມທີ່ມັນຍາກເນາະ ປຶ້ມທີ່ເກົ່າແກ່ ເຈົ້າ ຕົວຢ່າງຄືສັງສິນໄຊຈັ່ງຊີ້ຊະ ຊຶ່ງເປັນມໍລະດົກຂອງຊາດ ແລ້ວເຮົາຄວນສຶກສາແທ້ໆ ອັນນີ້ນະ. ແລ້ວກະເຮົາກໍໄດ້ທົດລອງມາແລ້ວເດ້ ກັບເດັກນ້ອຍຕັ້ງເປັນຫຼາຍພັນຄົນ ສາມາດເຮັດໄດ້ ສາມາດຈື່ໄດ້ເນາະ ເດັກນ້ອຍ 6-7 ປີກໍສາມາດຈື່ໄດ້. ສະນັ້ນໃນການອ່ານສັງສິນໄຊນີ້ ມັນເປັນຄຳກອນທີ່ວ່າຄູ່ຮ້ອຍແກ້ວ ປ້າໄດ້ຮຽບຮຽງແປແຕ່ລະແຖວ. ສົມມຸດວ່າມັນມີຄຳກອນຄືຈັ່ງຊີ້ ມີຄຳກອນແຖວໜຶ່ງຈັ່ງຊີ້ນະ ເຮົາກໍແປ ອ່ານຄຳແປຢູ່ນີ້ ອ່ານຄຳກອນລ້າໆ ອາດຈະບໍ່ເຂົ້າໃຈໝົດ ແຕ່ກໍລອງອ່ານເບິ່ງ ມັນເຂົ້າໃຈຢູ່ນະ ເຂົ້າໃຈຢູ່. ເດັກນ້ອຍໄປອະນຸບານກໍຍັງອ່ານໄດ້ ອະນຸບານອ່ານໜັງສືບໍ່ທັນເປັນກໍຍັງທ່ອງໄດ້ ສາມາດທ່ອງໄດ້. ເຮົາໃຫ້ເທື່ອລະໜ້ອຍ ແລ້ວເຮົາກໍອ່ານຄຳແປຢູ່ໃນນີ້. ຄຳແປນີ້ເປັນຄຳເວົ້າທີ່ທັນສະໄໝ ເພາະເພິ່ນເຄີຍເຮັດໄວ້ແລ້ວມັນເປັນຄຳເກົ່າ ເຮົາກໍບໍ່ເອົາ ເຮົາມາແປງໃໝ່ ແປງຂອງເພິ່ນໃຫ້ມັນເປັນຄຳແບບປັດຈຸບັນ ຂຽນກໍແບບປັດຈຸບັນ ອ່ານໄດ້ເຂົ້າໃຈງ່າຍ ບໍ່ຍາກ. ແລ້ວວິທີທ່ອງກອນ ວິທີອ່ານກອນນີ້ ກໍຄືອ່ານໄປຮອບໜຶ່ງ ອ່ານໄປໃຫ້ມັນສຸດ ເຈົ້າຢາກອ່ານຮອດໃສກໍອ່ານໄປ ແລ້ວເຮົາກັບມາອ່ານເທື່ອລະແຖວຫຼາຍໆເທື່ອ ອ່ານຊ້ຳຫຼາຍໆເທື່ອ ຮັບປະກັນເລີຍ 5 ນາທີນີ້ໄດ້ໂລດບາດໜຶ່ງ ຈື່ໄດ້ກັບປາກ 5 ນາທີ ຈື່ໄດ້ສີ່ແຖວໂລດ. ເພາະສະນັ້ນ ຄັນເຮົາອ່ານຮອດເຄິ່ງຊົ່ວໂມງ ເຮົາຊິຈື່ໄດ້ຈັກແຖວ? ສົມມຸດ ອ່ານແລ້ວມັນທ່ອງໄດ້ໂລດ ເພາະວ່າກອນເພິ່ນມັນມ່ວນຫຼາຍ. ກອນສັງສິນໄຊນີ້ເປັນກອນທີ່ມ່ວນ ແລ້ວກໍບໍ່ຍາກຫຼາຍ ແລ້ວກໍເປັນຄຳທີ່ ກໍມີຄຳບາລີແດ່ປົນແດ່ ແຕ່ວ່າກໍບໍ່ຫຼາຍເກີນໄປເນາະ. ກໍມີຄຳລາວຫຼາຍຢູ່ໃນຫັ້ນ ເປັນຄຳເກົ່າແກ່ ເປັນຄຳທີ່ບາງທີໄທຊຽງຂວາງອາດຊິຍັງຈື່ໄດ້ ເຫັນບໍ່? ມັນເປັນຄຳເກົ່າໜ້ອຍໜຶ່ງ ແຕ່ວ່າບໍ່ເກົ່າເກີນໄປ. ຄຳກອນນີ້ອາຍຸເກືອບ 400 ປີແລ້ວເດ້ 360 ປາຍປີແລ້ວ ແຕ່ວ່າເຮົາເອົາມາອ່ານກໍຍັງມ່ວນ ແລ້ວກໍຄຳສອນທີ່ມີຢູ່ໃນນີ້ໃຊ້ໄດ້ທຸກຍຸກທຸກສະໄໝ. ສັ່ງສອນໃຫ້ລູກເຄົາລົບພໍ່ແມ່ຈັ່ງໃດ ໃຫ້ຜົວໃຫ້ເມຍປະຕິບັດຕໍ່ກັນຈັ່ງໃດ ໃຫ້ອ້າຍໃຫ້ນ້ອງຮັກກັນຈັ່ງໃດ ມັນຢູ່ໃນນີ້ໝົດ. ຈັ່ງຊັ້ນ ຜູ້ນຳເຮົາເນາະ ທ່ານໄກສອນ ເພິ່ນຍັງໄດ້ເອົາຄຳວ່າສິນໄຊ ເປັນຄຳຂວັນໃຫ້ແກ່ຊາວໜຸ່ມຫັ້ນເດ້ ເປັນຊາວໜຸ່ມແຫ່ງຍຸກສະໄໝ ອີ່ຫຍັງປະມານນີ້. ເພິ່ນກໍເຫັນຄວາມສຳຄັນຫັ້ນແຫຼະໄປ ຜູ້ນຳເພິ່ນກໍໄດ້ອ່ານມາແລ້ວ ເພິ່ນຈັ່ງຄ່ອຍເວົ້າໄດ້. ສະນັ້ນເຮົາກໍຄວນບໍ່ລືມຄຳຂວັນອັນນີ້ ແລ້ວກໍບໍ່ລືມໜັງສືທີ່ສຳຄັນໃນລະດັບມໍລະດົກແຫ່ງຊາດ ກໍຄວນຮູ້ໄວ້. ອ່ານຄຳນຳເພິ່ນ ເພິ່ນແນະນຳວ່າຈັ່ງໃດ ແລ້ວກໍອ່ານຄຳແປ ກໍເຂົ້າໃຈ ບໍ່ຍາກ ເປັນເລື່ອງທີ່ບໍ່ຍາກແລ້ວ ດຽວນີ້ນະ ເປັນເລື່ອງງ່າຍແລ້ວ. ເຈົ້າ ຄືສະໄໝກ່ອນປ້າອ່ານຍັງ ປ້າກໍອ່ານຕັ້ງແຕ່ອາຍຸ 12 ປີ ບໍ່ໄດ້ມີຄຳແປເດ້ ກໍອ່ານໄປຊັ້ນແຫຼະ ບໍ່ເຂົ້າໃຈ. ເຮົາອ່ານໃຫ້ແມ່ຟັງ ແມ່ໄຫ້ ແຕ່ເຮົາເອງເຮົາບໍ່ຮູ້ຈັກໄຫ້ ເພາະເຮົາບໍ່ຮູ້ເລື່ອງ ເຮົາອ່ານເປັນຊື່ໆ. ເຮົາສາມາດສອນເດັກນ້ອຍປະຖົມອ່ານກໍໄດ້ ປ.4 ປ.5 ອ່ານໄດ້ແລ້ວ ອ່ານໄດ້ສະບາຍແລ້ວ ປ.4 ປ.5. ມັດທະຍົມຕົ້ນແຮງມ່ວນ ເພາະວ່າມັນເປັນເລື່ອງຂອງຊາວໜຸ່ມເນາະ. ສັງສິນໄຊເວລານັ້ນອາຍຸມີແຕ່ 8 ປີເດ້ ໄປຮົບເສິກຫັ້ນເດ້ ກະເປັນເລື່ອງມ່ວນ ຄັນຊິເວົ້າລະມ່ວນຫຼາຍ ຄັນອ່ານເປັນ. ເຈົ້າ ຂໍໃຫ້ທຸກຄົນອ່ານໃຫ້ມ່ວນຊື່ນເຈົ້າ. ໂດຍ ຄັນຊັ້ນສຸດທ້າຍນີ້ເນາະ ທ່ານຍັງມີສິ່ງໃດບໍ່ທີ່ວ່າຢາກຈະຝາກເຖິງໄວໜຸ່ມລາວໃນຍຸກສະໄໝໃໝ່ ທີ່ວ່າເປັນຜູ້ສືບທອດ ຫຼືວ່າຜູ້ຊົມທາງບ້ານເນາະ ອາດຈະເປັນບຸກຄົນທົ່ວໄປບໍ່ ຫຼືວ່າຜູ້ປົກຄອງລູກຫຼານທົ່ວໄປກໍໄດ້ເນາະ. ເຈົ້າ ມັນກໍມີສອງຢ່າງຢາກໃຫ້ເຮັດ. ອັນໜຶ່ງກໍຄືອ່ານປະເພດວັນນະກຳສະໄໝໃໝ່ ອ່ານຄວາມຮູ້ຮອບຕົວສຳລັບນັກຮຽນນັກສຶກສາ ຊຶ່ງແຫຼ່ງຂໍ້ມູນກໍໄດ້ເວົ້າມາແລ້ວວ່າມັນບໍ່ອຶດ ດຽວນີ້ມັນມີຫ້ອງສະໝຸດຢູ່ຕາມໂຮງຮຽນຕ່າງໆ ທົ່ວປະເທດນີ້ 300-400 ແຫ່ງລະຫ້ອງສະໝຸດ ແລະ ນອກຈາກນັ້ນກໍເປັນຫ້ອງສະໝຸດລະດັບແຂວງກໍມີ. ເຮົາບໍ່ອຶດຂໍ້ມູນທີ່ຈະໄປຊອກຫາ. ຢາກໃຫ້ພໍ່ແມ່ກໍແນະນຳລູກເຕົ້າໃຫ້ຮູ້ຈັກອ່ານເນາະ. ອ່ານຫຼາຍໆ ຂໍ້ມູນອັນນີ້. ແຕ່ວ່າອັນໜຶ່ງອີກສຳຄັນກໍແມ່ນຢາກໃຫ້ພາກັນສົນໃຈ ຮຸ່ນທີ່ອ່າວໃຫຍ່ຂຶ້ນມາແດ່ ກໍຢາກໃຫ້ສົນໃຈເລື່ອງມໍລະດົກຂອງຊາດທາງດ້ານວັນນະກຳ, ມໍລະດົກທາງດ້ານວັດທະນະທຳ, ຊຶ່ງຊຸມື້ນີ້ກໍມີນັກຄົ້ນຄວ້າຫຼາຍຄົນຂີດຂຽນອອກມາ ແລ້ວກໍມີຜົນງານອັນເກົ່າແກ່ຂອງນັກປາດອາຈານຫຼາຍຄົນທີ່ຜ່ານມາແຕ່ເກົ່າເນາະ, ຄືຂອງພໍ່ມະຫາສິລາຊີ້ກໍມີຫຼາຍ, ເພິ່ນມີຮອດ 60 ຫົວເລື່ອງທີ່ຊິຕ້ອງຈັດພິມເຜີຍແຜ່, ຊຶ່ງເຮົາຈະຕ້ອງໄດ້ສູ້ຊົນເຮັດຕໍ່ໄປ. ກໍຢາກໃຫ້ຊາວໜຸ່ມເຮົານີ້ອ່ານຄືນເນາະ ວັນນະກຳເກົ່າແກ່ ຫຼືວ່າປະຫວັດສາດ ຫຼືວ່າກາບກອນອັນທີ່ມັນອຸດົມສົມບູນໄປດ້ວຍພາສາລາວເຮົາທີ່ຮັ່ງມີ ແລ້ວກໍທີ່ມີປະໂຫຍດ ຍັງໃຊ້ໄດ້ຢູ່. ຄືຄຳກອນສັງສິນໄຊນີ້ເປັນຄຳສັບທີ່ສາມາດເອົາມາໃຊ້ໄດ້ທຸກມື້ນີ້. ເພາະສະນັ້ນກໍຢາກໃຫ້ບໍ່ລືມຮາກເຫງົ້າທາງດ້ານວັດທະນະທຳຂອງເຮົານີ້, ຢາກໃຫ້ພາກັນຄົ້ນຄວ້າຮ່ຳຮຽນ, ບໍ່ຮູ້ກໍໃຫ້ຖາມ, ໃຫ້ຊອກອ່ານຊອກຖາມ, ແລ້ວກໍຖ້າຜູ້ໃດມີຄວາມສາມາດໃນການຂີດຂຽນຄົ້ນຄວ້າອອກມາ ກໍຊ່ອຍກັນເຮັດເນາະ ເພື່ອໃຫ້ມໍລະດົກແຫ່ງຊາດຂອງເຮົານີ້ໄດ້ຍືນຍົງຕໍ່ໄປຮອດເຊັ່ນລູກເຊັ່ນຫຼານເຮົາຕໍ່ໄປ. ເຈົ້າ. ເຈົ້າ ມາຮອດນີ້ເນາະ ທາງລາຍການຂອງພວກເຮົາເນາະ ກໍມາເຖິງໄລຍະສຸດທ້າຍຂອງທາງລາຍການ ແລ້ວກໍຢາກສະແດງຄວາມຂອບອົກຂອບໃຈທ່ານນາງດາລາ ວີລະວົງ ກັນລະຍາເນາະ ທີ່ວ່າໄດ້ມາໃຫ້ຄວາມຮູ້ກັບພວກເຮົາໃນດ້ານວຽກງານວັນນະກຳ ແລ້ວກໍໃຫ້ເຜີຍແຜ່ໃຫ້ພວກເຮົາຮູ້ກ່ຽວກັບກິດຈະກຳຕ່າງໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ໄວໜຸ່ມເນາະ. ເຊິ່ງກໍຫວັງວ່າຕໍ່ໄປໃນອະນາຄົດຈະໄດ້ຮັບການຊຸກຍູ້ສົ່ງເສີມຫຼາຍຂຶ້ນກວ່າເກົ່າ. ຂໍອວຍພອນໃຫ້ທ່ານນາງດາລາ ວີລະວົງ ກັນລະຍາ ມີສຸຂະພາບເຂັ້ມແຂງ ແລະ ກະສ້າງສັນຜົນງານໃຫ້ກັບສັງຄົມໄວໜຸ່ມລາວໄດ້ສືບທອດຮຽນຮູ້ຕໍ່ໄປອີກເນາະ. ຂອບໃຈ. ສຸດທ້າຍນີ້ ຂ້າພະເຈົ້າ ວຽງລາຕີ ເກດສັດຖາ ພ້ອມດ້ວຍທ່ານນາງດາລາ ວີລະວົງ ກັນລະຍາ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສຳລັບພາກນີ້ ສະບາຍດີ. ປະເທດລາວເປັນປະເທດໜຶ່ງທີ່ປະກອບດ້ວຍຫຼາຍຊົນຊາດຊົນເຜົ່າ ທີ່ມີຄວາມອຸດົມສົມບູນທາງດ້ານຮີດຄອງປະເພນີ, ວັດທະນະທຳທີ່ເປັນເອກະລັກສະເພາະຂອງຕົນ. ມີແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ປູນີຍະສະຖານ, ວັດທະນະທຳ, ຮີດຄອງປະເພນີ ແລະ ທຳມະຊາດທີ່ຄົງຄຸນຄ່າຫຼາຍແຫ່ງ ໄວ້ຄອຍຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກ ທີ່ຈະເດີນທາງມາທ່ຽວຊົມຄວາມງາມ ແລະ ຄວາມອຸດົມສົມບູນຂອງປະເທດລາວເຮົາ.